ສະບາຍດີເນາະ, ອາຈານຈະເລີ່ມມາສອນກ່ຽວກັບ pH ຂອງທາດລະລາຍໃຫ້ເນາະ. ແຕ່ວ່າການຄິດໄລ່ຄ່າ pH ຂອງທາດລະລາຍນີ້ ບົດເລກມັນຈະມີຫຼາຍລັກສະນະ ແລະກໍຫຼາຍຮູບແບບເນາະ, ເຊິ່ງວ່າມັນຈະມັກອອກເສັງຫຼາຍ, ບໍ່ວ່າຈະເສັງເຂົ້າ ມຊ ເສັງເຂົ້າແພດສາດ ຫຼືວ່າເສັງນັກຮຽນເກັ່ງ, ເສັງຈົດຊ້ຳ ມ.7 ກໍມັກອອກຫຼາຍເນາະ. ສະນັ້ນອາຈານຈະສອນຢູ່ໃນນີ້ປະມານສອງສາມວິດີໂອ ໃຫ້ໄດ້ທຸກໆຮູບແບບ ໃຫ້ນ້ອງໆສາມາດໄປເບິ່ງຄືນ ແລະກໍທວນຄືນກ່ຽວກັບບົດຮຽນທີ່ວ່າຮຽນມາຢູ່ໃນ ມ.7 ເນາະ ແລະກໍຊັ້ນອື່ນໆ. ເຊິ່ງວ່າຢູ່ໃນນີ້ເນາະ ການຄິດໄລ່ຄ່າ pH ນີ້ ກ່ອນທີ່ເຮົາຈະໄປຄິດໄລ່ຕົວນີ້ ຖ້າວ່າເຮົາບໍ່ມີພື້ນຖານເນາະ ມັນຈະຄ່ອນຂ້າງທີ່ວ່າເຂົ້າໃຈຍາກ. ສະນັ້ນອາຈານຈະສອນເລີ່ມແຕ່ວ່າເຮົາຈະເບິ່ງຈາກຈຸດໃດເນາະ ກ່ອນທີ່ເຮົາຈະໄປຄິດໄລ່ນີ້. ການຄິດໄລ່ນີ້ເນາະ ຄືເຮົາຕ້ອງຮູ້ກ່ອນເນາະ, ສ່ວນຫຼາຍເພິ່ນຄິດໄລ່ຄ່າ pH ນີ້ ສ່ວນຫຼາຍຈະເປັນທາດລະລາຍອາຊິດກັບບາເຊີເນາະ, ອາຊິດກັບບາເຊີ ຄືອາຊິດ ແລະກໍບາເຊີເນາະ ຈະຢູ່ໃນພາກນີ້ ແລະກໍຈະມີທາດລະລາຍບັບເຟີ ແຕ່ວ່າດຽວຮຽນໄປອາຈານຈະແນະນຳໃຫ້ອີກວ່າທາດລະລາຍບັບເຟີນີ້ມັນແມ່ນແນວໃດເນາະ. ແລ້ວຢູ່ໃນນີ້ ອາຊິດກັບບາເຊີນີ້ເນາະ ນ້ອງໆຫຼາຍໆຄົນໜ້າຈະຮູ້ແລ້ວວ່າອາຊິດກັບບາເຊີນີ້ແມ່ນແນວໃດເນາະ, ແຕ່ວ່າອາຈານຢາກເນັ້ນໃຫ້ຈື່ຕົວນີ້ເນາະ. ການທີ່ເຮົາຈະໄດ້ຢູ່ໃນພາກນີ້ເນາະ ການຄິດໄລ່ເພິ່ນຈະຈຳແນກເປັນອາຊິດແຮງ ແລ້ວກໍບາເຊີແຮງ ແລ້ວກໍອາຊິດອ່ອນ ແລ້ວກໍບາເຊີອ່ອນ. ແລ້ວສິ່ງທີ່ວ່າເຮົາຄວນຈື່ຄືອາຊິດແຮງ ແລະ ບາເຊີແຮງເນາະ, ເພາະວ່າອາຊິດອ່ອນກັບບາເຊີອ່ອນມັນຈະມີຫຼາຍ, ສະນັ້ນເຮົາຈະໄປຈື່ໝົດທຸກຕົວມັນຈະບໍ່ໄດ້. ສະນັ້ນອາຈານເນັ້ນໃຫ້ຈື່ຕົວແຮງເນາະ, ແລ້ວຕົວອ່ອນຫັ້ນບໍ່ຈື່ກໍໄດ້. ຖ້າເຮົາຈື່ຕົວແຮງ ນອກເໜືອຈາກຕົວທີ່ບໍ່ຈື່ກໍຄືຕົວອ່ອນ, ງ່າຍໆແບບນີ້ເລີຍເນາະ. ຢູ່ໃນນີ້ອາຊິດແຮງ ແລະ ບາເຊີແຮງນີ້, ອາຊິດແຮງໃຫ້ນ້ອງໆຈື່ໄວ້ເລີຍວ່າອາຊິດແຮງຈະມີຢູ່ຫົກທາດເນາະ, ຫົກຕົວຄື ໜຶ່ງ ອາຊິດ. ໂອເຄ ອາຈານຈະອ່ານຊື່ໃຫ້ເລີຍຢູ່ໃນນີ້ ອາຊິດ ເພື່ອວ່ານ້ອງໆທີ່ວ່າຢູ່ ມ.4 ອ່ານບໍ່ໄດ້ເນາະ ຫຼືວ່າຖ້ານ້ອງໃດຍັງອ່ານບໍ່ໄດ້ຕົວໃດກໍເບິ່ງໄວ້ ອາຊິດຊູນຟູຣິກເນາະ, ອາຊິດຊູນຟູຣິກ ຕົວນີ້. ຕໍ່ໄປອາຊິດນີຕຣິກເນາະ, ອາຊິດນີຕຣິກ. ຕໍ່ໄປອາຊິດເປີຄລໍຣິກ, ເປີຄລໍຣິກ, ອາຊິດຄລໍຮີດຣິກ, ອາຊິດຄລໍຮີດຣິກເນາະ, ອາຊິດຄລໍຮີດຣິກ. ຕົວນີ້ອາຊິດໂບຣມຮີດຣິກ. ຕົວຕໍ່ໄປກໍອາຊິດອີໂອກຮີດຣິກເນາະ, ອີໂອກຮີດຣິກ. ໂອເຄ ອັນນີ້ສຳລັບອາຊິດແຮງເນາະ, ອາຊິດແຮງໃຫ້ຈື່ໄວ້ສະເພາະເຈັດຕົວນີ້. ອາຊິດແຮງໝາຍເຖິງອາຊິດແນວໃດ? ອາຊິດແຮງໃຫ້ນ້ອງໆຈື່ງ່າຍໆ ນິຍາມຂອງອາຊິດແຮງຄືອາຊິດທີ່ວ່າສາມາດແຕກຕົວໄດ້ 100% ເນາະ, 100% ຫຼືວ່າສາມາດແຕກຕົວໄດ້ໝົດ. ໝາຍຄວາມວ່າເຮົາເອົາເທົ່າໃດມາແຕກຕົວ ໝາຍຄວາມວ່າມັນລະລາຍໃນນ້ຳເນາະ, ເຮົາເອົາເທົ່າໃດມາລະລາຍໃນນ້ຳ ມັນກໍຈະລະລາຍໄປຈົນໝົດ ບໍ່ມີຫຍັງເຫຼືອເລີຍ, ສະແດງວ່າເປັນອາຊິດແຮງເນາະ. ບາເຊີແຮງຄືກັນ, ໝາຍເຖິງບາເຊີທີ່ວ່າສາມາດລະລາຍໃນນ້ຳໄດ້ຈົນໝົດ ຫຼືວ່າເຂົາເວົ້າວ່າແມ່ນທາດທີ່ວ່າສາມາດລະລາຍໃນນ້ຳໄດ້ 100% ເນາະ. ໂອເຄ ແລ້ວບາເຊີແຮງຈະມີບາເຊີຂອງຈຸໂລຫະ ຈຸ 1A ເນາະ ແລະກໍຈຸ 2A ນີ້. ຈຸ 1A ກໍຈະມີຫົກທາດ, ຈຸ 2A ກໍຈະມີຫົກທາດນີ້ ລີຕີຮີໂດຣຊິດ, ນາຕີຮີໂດຣຊິດ, ກາລີຮີໂດຣຊິດ, ລູບິດີຮີໂດຣຊິດ, ເຊຊີຮີໂດຣຊິດ, ຟຣັງຊີຮີໂດຣຊິດນີ້, ອັນນີ້ເບຣີຮີໂດຣຊິດ, ມາເຢຊີອອມຮີໂດຣຊິດ, ກັນຊີອອມຮີໂດຣຊິດ, ສະຕຣອນຊີອອມຮີໂດຣຊິດ, ບາຣີອອມຮີໂດຣຊິດ ແລ້ວກໍລາດີອອມຮີໂດຣຊິດນີ້ ຈະມີຢູ່ຫົກທາດບໍ? ແຕ່ວ່າສ່ວນຫຼາຍຢູ່ໃນບົດເລກເນາະ, ບົດເລກສ່ວນຫຼາຍ ອັນນີ້ໃຫ້ນ້ອງໆຢ່າງໜ້ອຍຈື່ບໍ່ໄດ້ຂອງຈຸ 1A ນີ້ກໍຈື່ສາມຕົວນີ້ ລີຕີ ນາຕີ ກາລີ ສາມທາດນີ້ເນາະ. ແລ້ວ ອັນນີ້ຄືກັນ ຢ່າງໜ້ອຍຈື່ບໍ່ໄດ້ກໍສານທານິກັບບາລີຕົວນີ້ ເພາະວ່າຢູ່ໃນບົດເລກເນາະ. ສອງຕົວນີ້ຈະບໍ່ຄ່ອຍມີ ແຕ່ວ່າຖ້ານ້ອງໃດຈື່ກໍດີເນາະ. ແຕ່ວ່າໜຶ່ງ ສອງ ສາມ ສີ່ ສີ່ທ່ານນີ້ໃຫ້ຈື່ໄວ້ເນາະ ຈື່ໄວ້. ເວລາເຮົາເຫັນຢູ່ໃນບົດເລກ ຕ້ອງຮູ້ວ່າເປັນຈຸ 2A ນີ້. ຖ້າມັນເປັນບາເຊີ ບາເຊີຄືໂລຫະຢູ່ທາງໜ້າ ແລ້ວມີ OH ຢູ່ທາງຫຼັງບໍ ຈຸ 2A ຄ່າເຄມີເທົ່າ 2 ເຮົາຈຶ່ງຫ້ອຍ 2 ແບບນີ້ ນີ້ ເປັນບາເຊີແຮງເນາະ. ຖ້າເປັນໂລຫະ ມັນກໍຈະເປັນໂລຫະທີ່ວ່າເຄື່ອນໄຫວເຄມີແຮງຄືກັນ. ໂອເຄ ບາດນີ້ຫຼັງຈາກທີ່ເຮົາຮູ້ແບບນີ້ແລ້ວ ເຮົາຕ້ອງຮູ້ວິທີຂຽນສົມຜົນເນາະ. ຂຽນສົມຜົນຄືເພິ່ນເອົາໄປລະລາຍໃນນ້ຳ ແລ້ວມັນຈະແຕກຕົວໄດ້ອີອົງໂຕອີຫຍັງແດ່ ແຕກຕົວເປັນແນວໃດເນາະ ຈະເກີດປະຕິກິລິຍາກັບນ້ຳໄດ້ຫຍັງກັບຫຍັງແບບນີ້. ການຂຽນສົມຜົນເນາະ ເມື່ອເພິ່ນເອົາອາຊິດແຮງກັບບາເຊີແຮງນີ້ໄປລະລາຍໃນນ້ຳ ມັນຈະແຕກຕົວ ແຕກຕົວແລ້ວສົມຜົນເດເປັນແບບໃດ ເຮົາຕ້ອງຂຽນໃຫ້ໄດ້ເນາະ. ຄືຖ້າເປັນອາຊິດຈະຂຽນໄດ້ສອງແບບ ຈະຂຽນສົມຜົນໄດ້ສອງແບບ. ອັນນີ້ແບບທີໜຶ່ງເນາະ ແບບທີໜຶ່ງ ຕົວຢ່າງເອົາອາຊິດຕົວນີ້ ອາຊິດຄລໍຮີລິກ ມາບວກໃຫ້ກັບ ມາລະລາຍໃນນ້ຳ ໝາຍຄວາມວ່າທຳປະຕິກິລິຍາກັບນ້ຳ ບວກໃຫ້ກັບນ້ຳ ນີ້ ມາລະລາຍໃນນ້ຳ ເຮົາບວກກັບນ້ຳແບບນີ້ເລີຍ ໄປລະລາຍໃນນ້ຳ ເຮົາຈະໄດ້ເວລານີ້ອາຊິດ ຕາມນິຍາມຂອງອາຊິດ ອາຊິດຈະໃຫ້ໂປຣຕອນແກ່ທາດອື່ນບໍ ຄືໃຫ້ຮີໂດຣເຊນແກ່ທາດອື່ນ ຮີໂດຣເຊນຕົວນີ້ຈະມາຈັບກັບນ້ຳນີ້ ກາຍເປັນນ້ຳຈະມີສາມຕົວ ນີ້ ຈາກທີ່ບໍ່ມີຫຍັງ ຮັບມາອີກໜຶ່ງຕົວ ສະແດງວ່າກຳໄລໜຶ່ງຕົວຈະກາຍເປັນບວກໜຶ່ງ ບວກໜຶ່ງ ເຮົາຂຽນບວກລ້າໆເນາະ. ແລ້ວຕົວນີ້ ນີ້ ຮີໂດຣເຊນຈະໄປແລ້ວ ເຫຼືອແຕ່ຄລໍລົວ ມັນຈະເສຍໄປ ມັນລົບໜຶ່ງ ແບບນີ້. ໂອເຄ ອັນນີ້ແບບທີໜຶ່ງເນາະ ການຂຽນສົມຜົນແບບທີໜຶ່ງ. ບາດນີ້ຂຽນສົມຜົນແບບທີສອງ ແບບທີສອງ ສາມາດຂຽນໄດ້ອີກແບບໜຶ່ງນີ້ເນາະ ສັງເກດເບິ່ງ ຕຶກ ແບບນີ້ ແລ້ວເຮົາຈະບໍ່ໄດ້ບວກນ້ຳເນາະ. ແບບທີສອງ ການຂຽນສົມຜົນແບບທີສອງນີ້ ເຮົາບໍ່ໄດ້ບວກນ້ຳ ເຮົາຂຽນນ້ຳໄວ້ເທິງລູກສອນນີ້ ນີ້ ແລ້ວຕົວນີ້ແຕກຕົວໃຫ້ນ້ຳຢູ່ເທິງລູກສອນນີ້ ໃຫ້ສະແດງໃຫ້ຕົວນີ້ວ່າ ໃຫ້ເຮົາຮູ້ວ່າຕົວນີ້ລະລາຍໃນນ້ຳເນາະ ລະລາຍໃນນ້ຳ ແຕ່ວ່ານ້ຳນີ້ຈະບໍ່ໄດ້ບວກເຂົ້າ ເວລາສັ່ງສານ້ຳນີ້ຈະບໍ່ກ່ຽວເນາະ. ໂອເຄ ເວລາເຮົາຂຽນຈະໄດ້ ຮີໂດຣເຊນແຍກອອກມາ ແລ້ວກໍຈະບວກໃຫ້ກັບຄລໍລົວຄືເກົ່າ ນີ້ ແລ້ວອີອົງສອງຕົວນີ້ມັນຈະຄືກັນເນາະ ສອງຕົວນີ້ ຕົວນີ້ເວລາເຮົາອ່ານຊື່ອີອົງຮີໂດຣນີອອມ ຕົວນີ້ອີອົງຮີໂດຣເຊນ ແຕ່ວ່າເວລາເຮົາໄປຊອກຄ່າ pH ມັນຈະໃຊ້ໄດ້ຄືກັນເນາະ ເຮົາຈະໃຊ້ຕົວໃດກໍໄດ້ ບໍ່ໃຫ້ງົງເນາະນ້ອງໆ. ເວລາເຮົາຈະໄປຊອກຄ່າ pH ຄືສູດຂອງ pH pH ຈະເທົ່າແບບນີ້ pH ເທົ່າລົບໂລກາລິດອີອົງຮີໂດຣນີອອມຕົວນີ້ ຫຼືວ່າບາງຄັ້ງເນາະ ຢູ່ໃນບາງຕຳລາເພິ່ນຈະຂຽນຕົວຮີໂດຣເຊນນີ້ໃສ່ກໍໄດ້ ບໍ່ເປັນຫຍັງ ບໍ່ຕ້ອງງົງເນາະ. ໂອເຄ ອັນນີ້ອາຈານອະທິບາຍຄ່າວໆແບບນີ້ໄປກ່ອນ. ບາດນີ້ ຖ້າວ່າເປັນບາເຊີ ການຂຽນສົມຜົນການແຕກຕົວຂອງບາເຊີ ຂຽນໄດ້ແຕ່ແບບດຽວເນາະ ແບບດຽວຄື ຂຽນແບບດຽວຄື ເວລາເຮົາຂຽນກັບບາເຊີ ນີ້ ຕົວຢ່າງວ່ານາຕຣີຮີໂດຣຊິດ ຂຽນໄດ້ແບບດຽວ ຄືບໍ່ຕ້ອງບວກເອົານ້ຳມາບວກນີ້ ໃຫ້ຂຽນນ້ຳໄວ້ເທິງລູກສອນນີ້ຢ່າງດຽວເນາະ. ບາເຊີກັບເກືອແມ່ນຄືກັນເດີ. ອາຈານຈະຂຽນເບິ່ງ ເວລານີ້ນ້ຳນີ້ຈະບໍ່ກ່ຽວຂ້ອງກັບການສັ່ງສາສົມຜົນຫຍັງແລ້ວແຕ່ເນາະ ບໍ່ກ່ຽວຂ້ອງເລີຍ. ເວລາເຮົາຂຽນຕົວນີ້ຈະແຕກຕົວເປັນອີອົງຂອງຕົວນີ້ ບວກໃຫ້ກັບ ນີ້ ເວລາບາເຊີລະລາຍໃນນ້ຳ ກໍໃຫ້ຂຽນແບບນີ້ຢ່າງດຽວ. ຖ້າເປັນບາເຊີຂອງຈຸ 2A 3A ເດ້ ນີ້ ຕົວຢ່າງການຊີຮີໂດຣຊິດລະລາຍໃນນ້ຳ ນີ້ ກໍຈະໄດ້ ສັງເກດເບິ່ງ ອັນນີ້ການຊີຄ່າເຄມີເທົ່າ 2 ຈະໄດ້ການຊີ ການຊີຄ່າເຄມີເທົ່າ 2 ຈະແຕກຕົວອີອົງເປັນ 2 ບວກບໍ່ ບວກໃຫ້ກັບ OH ແຕ່ວ່າອັນນີ້ມີ 2 ສັ່ງສາໃສ່ກໍຕື່ມ 2 ນີ້ ໄຟຟ້າບັນຈຸລົບຄືເກົ່າ. ແບບນີ້ເນາະ ການແຕກຕົວຂອງບາເຊີກັບອາຊິດແຮງ ບາເຊີແຮງກັບອາຊິດແຮງ ແຕກຕົວໄດ້ 100% ເວລາເຮົາທຽບຕາມສົມຜົນ ຕົວຢ່າງອັນນີ້ 1 ໂມນ ກໍມີຕົວນີ້ 1 ໂມນ ຕົວນີ້ 2 ໂມນບໍ່ ຕົວຢູ່ຕໍ່ໜ້ານີ້ເຮົາເອີ້ນວ່າໂມນເນາະ ໂມນ ເຮົາທຽບຕາມສົມຜົນ. ໂອເຄ ຖ້າວ່າເປັນອາຊິດຂັ້ນ 2 ເດ້ ອາຊິດຂັ້ນ 2 ຂັ້ນ 3 ອາຊິດຂັ້ນ 2 ສາມາດແຕກຕົວໄດ້ສອງເທື່ອ ຄືຕົວຢ່າງອາຊິດຕົວນີ້ ຊູນຟູຣິກ ນີ້ ມັນຈະແຕກຕົວໄດ້ສອງເທື່ອເນາະ. ແຕ່ວ່າເວລາເຮົາຂຽນສົມຜົນການແຕກຕົວ ຂຽນແບບນີ້ ໃຫ້ໄດ້ຮີໂດຣເຊນບວກ ບວກໃຫ້ກັບ SO4 ແບບນີ້ ເຮົາຕ້ອງສອງລົບບໍ່? ເຮົາຕ້ອງສັ່ງສາໃສ່ ສັ່ງສາ ອັນນີ້ມີສອງບໍ່? ຕ້ອງຕື່ມສອງແບບນີ້ໃສ່ ນີ້. ຖ້າເຮົາຈະຂຽນແບບລະອຽດແທ້ ມັນຈະໄດ້ມາແບບນີ້ເນາະ. ນ້ຳ ຕ້ອງຂຽນນ້ຳໄວ້ເທິງນີ້. ຂຽນລະອຽດແທ້ແມ່ນຂຽນສົມຜົນການແຕກຕົວ ສະແດງການແຕກຕົວແຕ່ລະຂັ້ນ. ຖ້າເຂົາວ່າມັນແຕກຕົວຈັກເທື່ອເນາະ ຫຼືວ່າຈັກຂັ້ນ ເຮົາວ່າສອງຂັ້ນ ຫຼືວ່າສອງເທື່ອ ເຮົາກໍຕ້ອງຂຽນນີ້. ເວລາເຮົາຈະສະແດງສົມຜົນການແຕກຕົວວ່າແຕກຕົວໄດ້ຈັກເທື່ອ ຈັກເທື່ອ ເຮົາຕ້ອງຂຽນຢູ່ໃນແບບທີໜຶ່ງ ຄືເອົາໄປບວກກັບນ້ຳເນາະ ອາຊິດ ນ້ຳ ແລ້ວຕົວນີ້ຈະໄດ້ອີອົງ ນີ້ ຮີໂດຣເຊນຢູ່ນີ້ມີສອງຕົວແມ່ນບໍ່? ສອງຕົວຢູ່ນີ້ ໜຶ່ງຕົວຈະໄປຈັບກັບນ້ຳນີ້ ຈະກາຍເປັນສາມຕົວ ແລ້ວບວກແບບນີ້ ແລ້ວໜຶ່ງຕົວໄປຈັບກັບນ້ຳບໍ່? ຍັງເຫຼືອໜຶ່ງຕົວ ສະນັ້ນ ອັນນີ້ຍັງເຫຼືອໜຶ່ງຕົວ ຈະບໍ່ມີຮອຍສອງອີກແລ້ວແມ່ນບໍ່? ຈະບໍ່ມີຮອຍສອງ ແຕ່ມັນຫາຍໄປໜຶ່ງຕົວ ສະແດງວ່າມັນເສຍຫາຍໜຶ່ງຕົວ ມັນກາຍເປັນລົບໜຶ່ງ ນີ້. ໂອເຄ ບັດນີ້ ຕາບໃດທີ່ບ່ອນນີ້ຍັງມີຮີໂດຣເຊນ ສະແດງວ່າຕົວນີ້ຍັງສາມາດແຕກຕົວໄດ້ຕໍ່ໄປເລື້ອຍໆເນາະ ແຕກຕົວ ຕົວນີ້ໄປແຕກຕົວຕໍ່ ບວກກັບນ້ຳອີກເທື່ອໜຶ່ງ ແຕກຕົວໃນນ້ຳອີກເທື່ອໜຶ່ງ ມັນຈະໄດ້ ນີ້. ບັດນີ້ຕົວຮີໂດຣເຊນນີ້ຈະໄປຈັບກັບນ້ຳອີກເທື່ອໜຶ່ງ ຈະກາຍເປັນແບບນີ້ຄືເກົ່າແມ່ນບໍ່? ແລ້ວເວລານີ້ຈາກທີ່ມີໜຶ່ງລົບນີ້ ຮີໂດຣເຊນຫາຍໄປອີກໜຶ່ງ ຮີໂດຣເຊນຫາຍໄປແລ້ວແມ່ນບໍ່? ໄປຈັບກັບນ້ຳເລີຍເດ້. ສະນັ້ນມັນຍັງເຫຼືອ SO4 ຈາກທີ່ມີໜຶ່ງລົບຢູ່ນີ້ແລ້ວ ເສຍໄປອີກໜຶ່ງຕົວຈະກາຍເປັນລົບລົບບໍ່? ສອງ ລົບສອງເທື່ອຈະກາຍ ເຂົາຈະຂຽນໃຫ້ສອງລົບແບບນີ້ໃຫ້ເລີຍເນາະ ສອງລົບແບບນີ້ເລີຍ. ໂອເຄ ສະນັ້ນເວລານີ້ ໂອເຄ ອາຈານຈະອະນຸຍາດຂຽນທັກເລີຍເນາະ. ເວລານີ້ຖ້າເຮົາຢາກໄດ້ສົມຜົນລວມ ເຮົາບວກເຂົ້າກັນເຂົ້າມາສົມຜົນລວມເນາະ. ໂອເຄ ບວກກັນເຂົ້າມາ ເອົາສອງຕົວນີ້ບວກກັນ. ເວລານີ້ເຮົາບວກກັນເນາະ ຕົວທີ່ຄືກັນມັນຈະຂະຈອນກັນໝົດໄປ. ສັງເກດເບິ່ງຕົວທີ່ຄືກັນ ຕົວນີ້ ຢູ່ໃນສົມຜົນທີສອງນີ້ ຕົວນີ້ກັບຕົວນີ້ຄືກັນ ເວລາບວກເຂົ້າກັນມັນຈະຂະຈອນກັນໝົດໄປ. ສະນັ້ນຕົວທີ່ຍັງເຫຼືອຄືແບບນີ້ ບວກໃຫ້ກັບນ້ຳ ນ້ຳຢູ່ນີ້ມີສອງຕົວແມ່ນບໍ່? ນ້ຳໜຶ່ງຕົວ ໜຶ່ງຕົວ ກາຍເປັນນ້ຳສອງຕົວ ຈະໄດ້ຕົວເລກສັ່ງສາມມາພ້ອມເລີຍເນາະ. ນີ້ ອັນນີ້ສອງຕົວນີ້ ອີອົງຮີໂດຣນີອອມນີ້ສອງຕົວຄືກັນ ຈະໄດ້ສອງອີອົງຮີໂດຣນີອອມ. ນີ້ ບວກໃຫ້ກັບຕົວນີ້ໝົດໄປແລ້ວແມ່ນບໍ່? ຍັງເຫຼືອ SO4 ສອງລົບ. ນີ້ ສັງເກດເບິ່ງ ເຮົາຈະຂຽນແບບນີ້ກໍໄດ້ແມ່ນບໍ່? ແບບນີ້ເວົ້າງ່າຍໆ ຄືເຮົາສັ່ງສາ ແຕ່ວ່າຖ້າເຮົາຂຽນ ເຮົາເບິ່ງລາຍລະອຽດແທ້ໆ ມັນຈະໄດ້ມາຈາກການແຕກຕົວແຕ່ລະຂັ້ນນີ້ເນາະ. ຕົວຢ່າງວ່າຖ້າເຮົາບໍ່ຮູ້ຂຽນສົມຜົນການແຕກຕົວສອງຂັ້ນສອງເທື່ອແບບນີ້ ເຮົາຈະຂຽນສົມຜົນຕົວນີ້ ອັນນີ້ແບບທີໜຶ່ງບໍ່? ແບບທີໜຶ່ງ ແລ້ວຈະຂຽນສົມຜົນການແຕກຕົວຂອງອາຊິດແບບທີສອງ ຄືເອົາອາຊິດໄປບວກກັບນ້ຳບໍ່? ຕົວນີ້ບວກກັບນ້ຳ ແລ້ວແຕກຕົວຈະໄດ້ ອາຊິດຈະແຕກຕົວໃຫ້ອີອົງຮີໂດຣນີອອມບໍ່? ຕາມນິຍາມເນາະ ບວກໃຫ້ກັບ ນີ້ ສອງລົບ ເຮົາສັ່ງສາ ສັ່ງສາໃສ່ຕື່ມສອງຊະນິດ ຕື່ມສອງຊະນິດ ກໍຈະໄດ້ຄືກັນບໍ່? ໂຕດຽວກັນ. ໂອເຄ ອັນນີ້ຄືອາຊິດ ການແຕກຕົວຂອງອາຊິດກັບບາເຊີເນາະ. ອັນນີ້ສຳລັບອາຊິດແຮງກັບບາເຊີແຮງ ເຮົາຈະຂຽນສົມຜົນແບບນີ້ ແລ້ວເຮົາທຽບ ຖ້າເພິ່ນໃຫ້ຄວາມເຂັ້ມຂຸ້ນມາ ເຮົາກໍທຽບຕາມສົມຜົນແບບນີ້ເລີຍເນາະ. ດຽວຕໍ່ໄປບົດເລກ ອາຈານຈະຍົກຕົວຢ່າງບົດເລກໃຫ້. ຖ້າວ່າເປັນບົດເລກຂອງອາຊິດອ່ອນກັບບາເຊີອ່ອນເນາະ ເວລານ້ອງໆສັງເກດເບິ່ງ ຖ້າເປັນອາຊິດແຮງ ຕົວຢ່າງວ່າຖ້າເຮົາບໍ່ຈື່ວ່າໂຕທີ່ເຂົາໃຫ້ມາເປັນອາຊິດແຮງ ຫຼື ອາຊິດອ່ອນ ແລ້ວບົດເລກບໍ່ໄດ້ບອກເນາະ ບົດເລກໃຫ້ເຮົາຊອກຫາຄ່າ pH ຫຼື ເພິ່ນໃຫ້ຂໍ້ມູນມາ. ຖ້າວ່າບົດເລກ ຖ້າເປັນອາຊິດອ່ອນກັບບາເຊີອ່ອນ ວິທີສັງເກດແມ່ນເພິ່ນຈະໃຫ້ຄ່າ K ຖ້າເປັນອາຊິດກໍ Ka ແມ່ນບໍ່? ເພິ່ນຈະໃຫ້ຄ່າສອງຕົວນີ້ມາເນາະ. ຖ້າເປັນຕົວແຮງຈະບໍ່ມີສອງຕົວນີ້ມາກ່ຽວຂ້ອງເນາະ. ຖ້າເປັນອາຊິດແຮງຈະມີ Ka ແລ້ວກໍເປີເຊັນການແຕກຕົວ. ບາງຂໍ້ກໍຈະມີເປີເຊັນການແຕກຕົວມາວ່າແຕກຕົວໄດ້ເທົ່າໃດ ເທົ່າໃດເປີເຊັນ ເທົ່ານີ້ເປີເຊັນ. ບາງຂໍ້ກໍຈະມີຄ່າ Ka ຕົວນີ້ມາກ່ຽວຂ້ອງເນາະ. ຖ້າເປັນບົດເລກກ່ຽວກັບບາເຊີກໍຈະມີ Kb ແລະກໍເປີເຊັນການແຕກຕົວ ສອງອັນນີ້ມາກ່ຽວຂ້ອງເນາະ. ຖ້າເປັນອາຊິດແຮງກັບບາເຊີແຮງ ແມ່ນສ່ວນຫຼາຍບົດເລກຈະບໍ່ມີຄ່ານີ້ມາກ່ຽວຂ້ອງ. ເວລາເຮົາຄິດໄລ່ ເຮົາຈະບໍ່ໄດ້ໃຊ້ນີ້ເນາະ. ເຮົາຄິດໄລ່ ເຮົາກໍຈະທຽບຕາມສົມຜົນເລີຍ. ເຊິ່ງວ່າອາຊິດແຮງກັບບາເຊີແຮງກໍມີແຕ່ເທົ່ານີ້ເນາະ. ຖ້ານ້ອງໃດຈື່ໄດ້ກໍຈື່. ຕໍ່ໄປ ບົດເລກຕໍ່ໆໄປ ແມ່ນເຮົາຈະເລີ່ມເຂົ້າກັບຕົວຢ່າງການຄິດໄລ່ເນາະ. ການຄິດໄລ່ຫັ້ນ ເຮົາຈະໄດ້ນຳໃຊ້ສູດພວກນີ້ນີ້. ຖ ຖ້າວ່າເຂົ້າໃຈສູດພວກນີ້ໝົດແລ້ວ ບໍ່ມີບັນຫາເນາະ ເວລາທີ່ວ່າບົດເລກອອກມາ ຄິດໄລ່ໄດ້ສະບາຍ. ຢູ່ໃນປຶ້ມລວມສູດເຄມີຂອງອາຈານເນາະ ປຶ້ມລວມສູດເຄມີນີ້ ອາຈານຈະຂຽນມາຈາກປະສົບການອາຈານທີ່ວ່າຮຽນເຄມີ ຄວນຮຽນຈຸດໃດໄປກ່ອນ ເລີ່ມຈາກຈຸດໃດຈຸດໃດ ອາຈານຈະລວມໄວ້ໃນນີ້ໝົດເລີຍເນາະ. ມີແຕ່ອາຈານກຳລັງຂຽນເພີ່ມເຕີມ ແລ້ວກໍກວດແກ້ໃຫ້ ຖ້າວ່າໄດ້ມື້ໃດອາຈານຊິເອົາມາແບ່ງປັນໃຫ້ກັບນ້ອງໆເນາະ ຊິເອົາມາແຈກ ແລ້ວກໍຊິລອງເອົາມາ ຖ້າມີຫຼາຍອາຈານກໍຊິຂາຍໃຫ້ ແຕ່ວ່າຕອນນີ້ຍັງບໍ່ມີຫຼາຍເທື່ອເນາະ ມີແຕ່ຮຽນໄປກ່ອນ ແລ້ວອາຈານຈະຄ່ອຍໆແນະນຳໃຫ້ ເພາະວ່າປຶ້ມໂຕນີ້ອາຈານຕັ້ງໃຈອີ່ຫຼີເນາະ ເພາະວ່າມັນຈະລວມມີໝົດເລີຍຢູ່ໃນນີ້ ຕົວຢ່າງສູດທັງໝົດທີ່ວ່າເຮົາຮຽນຢູ່ໃນ ມ.3 ມ.4 ມ.5 ມ.6 ມ.7 ມີໝົດ ແລ້ວກໍທົ່ວໄປເນາະ ສູດທິດສະດີ ຕົວຢ່າງອີ່ຫຍັງຈະມີໝົດ. ນີ້ pH ສັງເກດເບິ່ງໂຕນີ້ pH ອັນນີ້ pOH ບໍ່ pH ບວກ pOH ເທົ່າ 14 ນີ້ Kw ຄ່າຄົງທີ່ການແຕກຕົວຂອງນ້ຳຈະເທົ່າອີອົງຮີໂດຣນີອອມ ຫຼືວ່າອີອົງຮີໂດຣແຊນ ໂຕນີ້ຄູນໃຫ້ອີອົງຮີໂດຣຊິດ. ນີ້ ທັງໝົດນີ້ຖ້າເຮົາຮູ້ຕົວໃດຕົວໜຶ່ງ ເຮົາສາມາດແກ້ໄດ້ໝົດເນາະ ເວົ້າຊະ ນີ້ມັນມີການພົວພັນກັນໝົດບໍ່ ອາຊິດບາເຊີ. ໂອເຄ ເອົາເທົ່ານີ້ກ່ອນເນາະ ແລ້ວວິດີໂອຕໍ່ໄປອາຈານຈະແກ້ບົດເລກຕົວຢ່າງໃຫ້ເນາະ.